ໄດ້ບໍ່? ປາດ ມື້ນີ້ນ້ອງເດຍຊິພາພໍ່ແມ່ພີ່ນ້ອງໄປເບິ່ງທະຫານປ່ຽນເວນ ຫຼືວ່າຜ່າແກ້ວເນາະ ພໍ່ແມ່ພີ່ນ້ອງ. ເປັນຄັ້ງແລກໃນຊີວິດເລີຍແຫຼະ ທີ່ນ້ອງເດຍຈະໄດ້ເຫັນເນາະ ຄັ້ງນີ້ ແລະ ມາທ່ຽວປະເທດໄທກະຖືວ່າຄຸ້ມຄ່າແຮງເນາະ. ສະບາຍດີ ສະບາຍດີອ້າຍ. ໄປໃສນີ້? ຈະໄປ ວັດພະແກ້ວ. ສະບາຍດີອ້າຍ. ສະບາຍດີ. ຊິໄປວັດພະແກ້ວມື້ນີ້. ໂອ້ຍ ດີໃຈຫຼາຍ ອ້າຍທັງສອງຄົນຈະພາໄປທ່ຽວວັດພະແກ້ວຄັ້ງແລກໃນຊີວິດເນາະ. ດຽວ ຂໍໃຫ້ເວົ້າກ່ອນ. ເວົ້າຕິ. ຄົນຜູ້ຮ້າຍຕົວດຳໆ ໃກ້ຄົນງາມ ເຮັດໃຫ້ອໍຣາຂຶ້ນເດ້. ພຸ້ນນະ ໂອ້ຍ ອໍຣາເປັ່ງປັງ. ຮູ້ສຶກຄືກັນຢູ່ບໍ່? ຮະ? ຮູ້ສຶກຄືກັນຢູ່ບໍ່? ຮູ້ສຶກວ່າຕົວເອງດຳ. ເອົ້າ ຮູ້ສຶກວ່າຕົວເອງດຳແຮງຕອນນີ້. ນ້ອງຈັນຊິເມັນໝໍ ປ່ຽນເນາະ ໃຫ້ນ້ອງຈັນ. ຕອນນີ້ໄດ້ແລ້ວບໍ່? ຕອນນີ້ໄປໃສນ້ອງນີ້? ຕອນນີ້ຢາກໃຫ້ອ້າຍພາໄປວັດ ພະແກ້ວມໍລະກົດ. ພະແກ້ວມໍລະກົດ. ບໍ່ແມ່ນ ວັດພະແກ້ວ ວັດພະແກ້ວ. ແຕ່ວ່າບໍ່ແມ່ນພະແກ້ວມໍລະກົດ. ວັດ ບໍ່ແມ່ນພະແກ້ວນ້ອຍ. ມື້ນີ້ໝົດເວລາແລ້ວ ເຮົາຈະເບິ່ງແຕ່ກຳແພງວັງກະດີໃຈແລ້ວ. ມື້ນີ້ຈະໄດ້ໄປເບິ່ງແຕ່ກຳແພງກະດີໃຈເນາະ ພໍ່ແມ່ພີ່ນ້ອງ. ຂໍແຕ່ໄດ້ໄປນະ ເພາະວ່າມາເທື່ອໜຶ່ງກະຢາກໄປໃຫ້ສຸດເນາະ ໃນເມື່ອໄດ້ມີໂອກາດໄດ້ໄປກັບອ້າຍແລ້ວ. ໄປຕິ. ຕອນນີ້ພວກເຮົາກະຊິພາກັນໄປເລີຍເນາະ ພໍ່ແມ່ພີ່ນ້ອງ. ນ້ອງເດຍຈະເປັນຄົນນຳທີມ. ເດຍເຮົາບໍ່ຈັກທາງ ແຕ່ວ່າຢາກໄປເນາະ. ຢູ່ໄກຢູ່ເດ້. ວ່າຈັ່ງໃດ? ຍັງຢູ່ໄກຢູ່ເດ້. ໂອ້ ພໍກ່ອນ ປິດກ່ອນ ໄປເປີດຢູ່ພຸ້ນ. ເດຍຈະພາພໍ່ແມ່ພີ່ນ້ອງໄປເບິ່ງຄົນດຳນາ. ຢູ່ກາງກຸງເທບກໍມີການດຳນາບໍ່ນີ້? ນີ້ ເຮົາໄປດຳນາ ເພື່ອເປັນວັດທະນະທຳວິຖີຊີວິດຂອງຄົນໄທເດ້. ໃສ? ຢູ່ບ້ານເນາະ. ໂດຍ ດຳນາຢູ່ຖະໜົນ. ໂອ້ ກັນນີ້ເມື່ອຍແລ້ວ ບໍ່ໄດ້ມາກິນ ໄດ້ມາໄດ້ຍິນແບບນີ້ ນ້ອງຈັນກໍຢາກໄປຕໍ່ເນາະ. ນ້ອງຈັນບໍ່ເມືອກໍໄດ້ ບໍ່ເມືອກໍໄດ້ເດີ. ມີອະດີບໍ່ນີ້? ຕາຍ ບອກກັບກອງນະ. ນ້ອງຈັນຊິໄດ້ມາເຫັນເຂົາເຈົ້າດຳນາຢູ່ ກາງຖະໜົນ ກາງຖະໜົນແຈ້ງ. ນ້ອງຈັນກໍອົກເຫັນແດ່ແລ້ວເນາະ. ໃສ? ເຫັນແດ່ແລ້ວ ແດ່ໆ. ມີອະດີຊະບໍ່? ໃສ? ບໍ່ແມ່ນດອກ. ອ້າວ ນ້ອງຈັນເຫັນແບບໆ ຄິດວ່າແຕ່ເຂົາເຈົ້າດຳນາ. ໂອ້ ນ້ອງເດຍເຄີຍເຫັນແຕ່ໃນທີວີເນາະ ລົດນີ້ນະ ພໍ່ແມ່ພີ່ນ້ອງ ເປັນດຽນໆຢູ່. ດຳ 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 ລຳ ດຳນາ ລຳນາ ດຳນາ ລຳນາ ດຳດິນຊີ້ນະ. ເຂົາເອີ້ນລຳນ້ຳຕົວນັ້ນ ນີ້ລຳນາກະຕ່າງ ແລ້ວກະດຳນ້ຳ. ອີຫຍັງລຳນ້ຳ? ລຳນ້ຳກໍຄືມຸດນ້ຳແລ້ວກໍລອຍ. ໃສ່ລຳນາຢູ່ໃສບັດນີ້? ລຳນາດີນີ້. ແມ່ນ ຝຣັ່ງຢືນ ເຫັນບໍ່? ຝຣັ່ງຍັງແປກໃຈ ພໍ່ແມ່ພີ່ນ້ອງ. ອູ້ ຕົ້ນດອກອັນນີ້ ກະເດຍບ້ານເຮົາເອີ້ນດອກລາວເຮືອງນະ ຫຼາຍແທ້. ໂອ້ ຢູ່ໄທຄືງາມແທ້. ເຂົາເຈົ້າປູກໄວ້ເດ. ໂອ້ ໂອ້ ເຫັນແລ້ວຂົນລຸກ ຕາຍ. ໂອ້ ດຳນາກ່ຽວເຂົ້າ ມີຄວາຍ ມີນົກ. ນົກເຮັດຫຍັງຫະ? ນົກກິນຫຍ້າ. ບອກຄຳແລ້ວ ມີຫຍັງກ່ອນນະ? ຮະ? ມີຫຍັງກ່ອນນະ? ມີຄວາຍ ມີຄວາຍ. ອັນນີ້ຄວາຍໄຖນາ ຕາຍ ຄວາຍໄຖນາ ແລ້ວກໍອີຫຍັງວະ? ຕົວນີ້ຕຳເຂົ້າ. ໄປຕຳເຂົ້າເດ້ ເພິ່ນສີເຂົ້າເດ້. ສີເຂົ້າ. ໂອ້ ຕົວນີ້ນັ່ງນົບຄູບາ ນັ່ງນົບຄູບາ ໄປໃສ່ບາດເນາະ. ຕົວນີ້ນີ້ສະພາບນ້ອງເດຍເດ້ ຫາບກ້າໄປດຳນາໜັກແທ້. ໂອ້ ພຸ້ນດຳນາສອງມື້ພຸ້ນ. ໂອ້ ບັດຕົວນີ້ນີ້ຄອງໄປຫາປາ. ໂອ້ ພໍ່ແມ່ພີ່ນ້ອງ ແລ້ວມີການ ນີ້ເຕັ້ນລຳນ້ອງຈັນ. ຕົວນີ້ເດ້ ອີຫຍັງ? ຕົວນີ້ຕີກອງຍາມແລງ. ອັນນີ້ເຂົາເອີ້ນວ່າກົງພັດນ້ຳ. ຮະ? ຕີລະນາດ. ຕີລະນາດບໍ່ນີ້? ແມ່ນ. ຄິດວ່າຕີກອງບໍ່ແມ່ນບໍ່? ອັນນີ້ທີ່ເຮົາເຫັນນີ້ເຄື່ອງດົນຕີໄທ. ໂອ້ ອັນນີ້ທັງໝົດນີ້ຄືການສະແດງເຖິງວິຖີຊີວິດຂອງຄົນໄທ. ໂອ້ ມີເຂັນຝາຍ ເຂັນຝາຍ ຕຳຝາຍ ຕຳຝາຍ. ໂອ້ ມີຕຳຝາຍນຳອີກ ພໍ່ແມ່ພີ່ນ້ອງ. ຕາຍ ແບບນີ້ກໍຍັງມີເນາະ. ເຂັນຝາຍ ຕຳຝາຍ. ຄົນໄທເຮັດຄັກແທ້. ເຕັ້ນລຳນ້ອງຈັນເຕັ້ນເປັນບໍ່? ຂ້ອຍເຕັ້ນເປັນ ຕິວດູດູ. ເຕັ້ນລຳກໍບໍ່ໄດ້ຕິວດູດິວຫຼອກ. ເຮົາຢູ່ທີ່ເຮົາພັກ ເຮົາສະແດງເຄົາລົບຕໍ່ໜ້າ. ໂອ້ ນີ້ ຕາຍເນາະ ແບບ ເຫັນບໍ່ຕົ້ນອັນນ່ະ ຕົ້ນອີຫຍັງວະ? ບໍ່ແມ່ນ ຕົ້ນຕານ. ຈັ່ງຊີ້ນີ້ເຂົາເອີ້ນຕົ້ນຕານ. ຕານສາມຕົ້ນເນາະ. ສາມຕົ້ນ ສາມຕົ້ນ. ແມ່ນ. ອູ້ນະ ຂ້ອຍຍັງງົງໃຈ ພໍ່ແມ່ພີ່ນ້ອງ. ນີ້ນະ ພໍ່ໃຫຍ່ອັນນີ້ລະ ໂອ້ ຈັກແລ້ວ ລາວເປົ່າແຄນກັບມີເຂົ້າໃຫ້ລາວກິນນຳ ແລ້ວກໍມີນ້ຳຕັກນຳ ມີເຮືອນນຳ ວ່າ ອູ້ ເຮັດຄັກອີ່ຫຼີ. ວ້າ ມີແບບນີ້ນຳອີກ. ນີ້ ສະພາບນ້ອງເດຍເລີຍນີ້ ໃສ່ກຸບລຳນາກອງກົ້ນຂຶ້ນມານີ້. ໂອ້ຍ ນີ້ຈຸນີ້ ນີ້ແມ່ນໂລດ. ນ້ອງເດຍເວົ້າເຍາະແຍະກັບຕົວເອງເດ້. ຮະ? ຄົນດຳນາຕ້ອງຜິວຄ້ຳດຳໝອງເດ້. ເອົ້າ ກະ ຜິວນ້ອງດາວ ນ້ອງເດຍນີ້ຄືຈັ່ງຄົນຢູ່ໃນຫ້ອງແອເດ້. ບໍ່ ກະຕັ້ງເຮັດນາມານີ້ແຫຼະ ພໍ່ແມ່ພີ່ນ້ອງ ບໍ່ໄດ້ຢູ່ໃນຫ້ອງແອ ຢູ່ບ້ານບໍ່ເຄີຍມີຫ້ອງແອ. ໝາຍເຖິງວ່າຫ້ອງນານ້ອງຕິດແອ? ບໍ່ ຕາກແດດຕາກລົມນີ້ແຫຼະ ແຕ່ວ່າເຮົາເປັນຄົນງາມເນາະ ຈັ່ງໃດກໍງາມ. ຄົນງາມເປັນຄົນອິດສາເດ້ເນາະ. ໂອ້ຍ ຕາກແດດຕາກແອເນາະ ຖ້າພໍ່ແມ່ພີ່ນ້ອງຕິດຕາມນ້ອງເດຍຈະຮູ້ເລີຍເນາະວ່ານ້ອງເດຍຕາກແດດ ລຳໄຮ່ລຳນາກ່ຽວເຂົ້າເນາະ ແຕ່ກໍງາມຄືເກົ່າ ເພາະວ່າຄົນງາມ. ງາມແຮງເນາະ ພໍ່ແມ່ພີ່ນ້ອງ. ຮູ້ບໍ່ຕອນນີ້ ຄລິບວິດີໂອນ້ອງຢູ່ໃນຊ່ອງອ້າຍນີ້ ຄົນເບິ່ງຫຼາຍເດ້. ໂອ້ ກະ ຝາກຕິດຕາມນ້ອງແດ່. ກະຝາກ FC ອ້າຍໂບເນາະ ຖ້າຊິເອີ້ນວ່າບ່າວໂບກະບໍ່ຄືເນາະ ເພາະວ່ານັບຖືລາວເປັນອ້າຍ. ແມ່ນເນາະ. ໄປຕິດຕາມຊ່ອງຢູທູບນ້ອງເດຍສາວລາວແດ່ເດີ ພໍໄດ້ມີກຳລັງໃຈສູ້ຕໍ່ໄປເນາະ. ຖ້າຢາກເຫັນວ່ານ້ອງເດຍລຳນາໃນແດດບໍ່ ຫຼືລຳນາໃນແອເນາະ. ນີ້ກໍຊິເປັນສິລະປະອີກອັນໜຶ່ງເນາະ ທີ່ວ່າຄົນໄທເຂົາເຈົ້າສ້າງມາເນາະ ເຂົາເຈົ້າອອກແບບ ແບບຄືອີ່ຫຼີ ແບບຄືຊີວິດຈິງເລີຍ ແບບວ່າບໍ່ແມ່ນການສະແດງ ແບບຄື ນີ້ ຊີວິດຈິງອີ່ຫຼີ. ເລົ້າເຂົ້າ ກຳລັງເຫັນເລົ້າເຂົ້າ ພໍ່ແມ່ພີ່ນ້ອງ ເລົ້າເຂົ້າ ເລົ້າເຂົ້າກໍງາມເປັນງາມ ງາມກວ່າເຮືອນອີກ ງາມກວ່າເຮືອນນ້ອງເດຍ ເຮັດຄັກແທ້. ແລ້ວກໍມີຫົນທາງໄປມາອີກ ໂອ້ ສຸດຍອດເລີຍ. ເພິ່ນຖ່າຍຮູບເດ້. ໂອ້ ໄປ ເຮົາໄປວັດພະແກ້ວ ດຽວຊິບໍ່ທັນ. ໄປຕິ ຝຣັ່ງເພິ່ນຍັງ ໄປຕິ ເຂົ້າເວນແລ້ວເດ້. ຕອນນີ້ເຮົາກໍຊິໄປວັດພະແກ້ວເນາະ. ເປັນຈັ່ງໃດຄວາມຮູ້ສຶກຂອງນ້ອງຈັນ? ຄວາມຮູ້ສຶກຂອງນ້ອງຈັນກໍຄືນ້ອງຈັນຢາກມີພອນສະຫວັນເນາະ ຢາກເຮັດອັນໃດອັນໜຶ່ງ ແລ້ວມາໂຊໃຫ້ທຸກຄົນຮັບຊົມ. ແຕ່ນ້ອງຈັນນີ້ຄືຊິບໍ່ມີພອນສະຫວັນທາງດ້ານນັ້ນເນາະ ເພາະວ່ານ້ອງຈັນນີ້ຮ້ອງເພງ ຮ້ອງເພງກໍບໍ່ມີຄົນຟັງ. ຕຳຫຼວດຈັບເດີ. ຮະ ຄືວ່າຕຳຫຼວດ ຈັບເດ້. ຈັບບໍ່? ໂອ້ຍ ສຽງດັງ. ຫາຍບໍ່ ຕຳຫຼວດໄທໃຈດີ. ໂອ້ ນີ້ໄດ້ເຫັນກຳແພງນີ້ບໍ່? ກຳແພງນີ້ບໍ່? ປ້າດ ກຳແພງໂຄດສູງເລີຍ. ໂອ້ ໂອ້ ເປັນຈັ່ງໃດ? ແບບມັນຈັບກັນເລີຍນະ. ຈັບເລີຍເດີ ຂອງແທ້ ເນາະ. ດູດເຂົ້າໄປ ພໍບໍ່? ໄປ ຕອນນີ້ພໍ່ແມ່ພີ່ນ້ອງຈະພາຍ່າງໄປພຸ້ນ. ຈັບເດີ. ໃຊ່ ບໍ່ເຫັນດອກ ໄປສາມ. ໂອ້ ໃຈດີແຮງ ຄືວ່າຕຳຫຼວດ. ນີ້ກຳລັງ 5 ໂມງເຊົ້າ. ຕອນນີ້ນ້ອງຈັນໄປຮອດພຸ້ນແລ້ວເນາະ. ເພິ່ນມາ. ໄປຄ່ະ ໄປຄ່ະ ຂ້າມຄ່ະ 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 ຂ້າມຄ່ະ. ແລ່ນ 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 ຢ່າໂດດ ຢ່າໂດດ. ໂອ້ ນົກຫຼາຍດີເນາະ. ກ້າມັນ ໂອ້ ລືມໄປ. ໂອ້ ຄິດວ່ານົກຫຼາຍ. ເປັນທົ່ງນາເດ້. ບໍ່ ເປັນທົ່ງນາ ນີ້ຄືແຕ່ກ່ອນນະ. ໂອ້ ອັນນີ້ຈະເປັນວັງເດ້ ຕົງນີ້ຈະເປັນຖະໜົນແບບນີ້ເດ້. ບໍ່ ຈະມີຄົນມາຂາຍຂອງຕະຫຼາດຕົງນີ້ເດ້. ໂອ້ ອັນນີ້ເຂົາຈະຮຽກວ່າຝັ່ງພະນະຄອນ. ບໍ່ ໂອ້ ສຸດຍອດເລີຍເນາະ. ເບິ່ງແຕ່ໜ້າວັດນີ້ ໂອ້ ຄັກອີ່ຫຼີ. ຄ້າຍໆແບບສວນຈະຕຸ ນ້ອງຈັນ ໂດດເຂົ້າໄດ້ເດ້. ໄປ ໄປພາເມືອ ໄປຕິ ຕຳຫຼວດ. ໄປ ພໍ່ແມ່ພີ່ນ້ອງ ຊິພາຂີ່ລົດໃຫຍ່ ລົດໃຫຍ່ຄັນ ເຮົາບໍ່ຕ້ອງຫຼູຫຼາມາກມາຍເນາະ ຂໍແຄ່ໄດ້ມີຄັນນີ້. ລົດຕຳຫຼວດບໍ່ນີ້? ໂອ້ຍ ຄັນນີ້ແພງ. ຂີ່ໄດ້ບໍ່? ລົດນີ້ຄືຊິແພງເນາະ. ລົດມີເຈົ້າຂອງເດ້ນີ້. ໂອ້ ບໍ່ຫຼາຍດອກຈ້ະ. ໂອ້ ລົດຕຳຫຼວດເພິ່ນມາຈອດໄວ້. ອ້າຍ ງາມແຮງເນາະ. ຊິໄປຂີ່ລົດເຂົາຈະໄດ້. ລົດ ຫຼືວ່າ ໄຮໄລ ໄຮໄລ ກະຊວງກະລາໂຫມ ພໍແລ້ວ ພໍແລ້ວກ່ອນ. ໄປ ແບບໃນໜັງ ໂອ້ ຂະໜາດເລີຍເນາະ ໜັງລົດຈະນານະ. ແມ່ນ ນ້ອງຈັນວ່າຄືໃນໜັງອີ່ຫຍັງນ້ອງຈັນ? ໜັງແບບໜັງບູຮານ ໜັງລົດຈະນາ ໜັງ ແມ່ນ ໜັງຊ່ອງ 7 ເຂົ້າຍາມວັນເສົາວັນທິດ ຍາມ 8 ໂມງເຊົ້າ ແມ່ນ ໜັງຈຳປາສີສົດ ຫຍັງ. ຈັ່ງໃດແຫຼະ ມາເຫັນຕົວຈິງແລ້ວເປັນຈັ່ງໃດ? ມາເຫັນຕົວຈິງກໍປຶ້ມແຮງເນາະ ບໍ່ເຄີຍ ຕົວຈິງງາມກວ່າໃນກ້ອງ. ສຸດຍອດເລີຍເນາະ ພໍ່ແມ່ພີ່ນ້ອງ ປາດ ພຸ້ນນະ ອ້າຍ ແລ້ວທີ່ອຶ້ງໄປກວ່ານີ້ ນ້ອງຈັນ ດຽວມາ ໂອ້ ພະລາຊະວັງທີ່ວ່າກະສັດເຂົາເຈົ້າຢູ່ເນາະ. ໂອ້ ໃຫຍ່ແຮງ ໂອ້ ນ້ອງເດຍຄິດວ່າ ບໍ່ ກ່ອນນະນະ. ໂອ້ ຕາຍ ຫຼັງນັ້ນກໍພະຫຼັງນັ້ນ ນ້ອງຈັນ ໂອ້ ເຫັນບໍ່ ເຫັນບໍ່? ຫຼັງງາມໆ ຄືກະຊວງກະລາໂຫມ. ຕາຍ ພໍ່ແມ່ພີ່ນ້ອງ ນີ້ຄືໃນເມືອງຈິງໆເນາະ ນີ້ແຫຼະ ນ້ອງເດຍຄິດວ່າໃນເມືອງແທ້ໆແລ້ວຂອງປະເທດໄທນີ້ ສຸດຍອດເລີຍ. ອຶ້ງແຮງຈົນເວົ້າບໍ່ອອກເລີຍ. ເປັນຈັ່ງໃດນ້ອງຈັນ? ນ້ອງຈັນອຶ້ງແຮງເນາະ. ບໍ່ ນ້ອງຈັນເມື່ອຍ ມາເຫັນນີ້ນ້ອງຈັນກໍສູ້ຕາຍ. ສູ້ແມ່ນບໍ່? ຕອນນີ້ເຮົາພາກັນໄປໃສນ້ອງຈັນ? ເຮົາພາກັນຍ່າງມາເບິ່ງກຳແພງເຂົ້າຂອງວັດພະແກ້ວມໍລະກົດເນາະ. ແມ່ນ ໄດ້ເຫັນສ່ຳນີ້ເຮົາກໍຮູ້ສຶກດີໃຈເນາະ. ແມ່ນ ເຮົາໄດ້ເຫັນສ່ຳນີ້ເຮົາກໍຮູ້ສຶກດີໃຈ. ດຽວຈະໃຫ້ເບິ່ງໄປຂ້າງຫຼັງ. ນ້ອງຈັນກໍຢາກໄຫ້ເນາະ ນ້ອງຈັນຢາກເຂົ້າໄປໃນ. ຢາກເຂົ້າໄປໃນ. ແມ່ນ. ເສຍດາຍແຕ່ເຮົາມາຄ່ຳໂພດເນາະ. ແມ່ນ ແຕ່ລະເຫັນສ່ຳນີ້ກໍດີໃຈ. ປາດ ພໍ່ແມ່ພີ່ນ້ອງ ງາມແຮງ ງາມຈິງໆເລີຍແຫຼະ ບໍ່ແມ່ນວ່າງາມດິນໆ ສຸດຍອດເລີຍ. ໃສ ໂອ້. ຕອນນີ້ເຮົາກໍເຫັນ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງ ຕອນນີ້ເຮົາກໍມາເຫັນປືນໃຫຍ່ ປືນໃຫຍ່ ປືນໃຫຍ່ໃນສະໄໝກ່ອນ ສະໄໝອະດີດເນາະ. ປາດ ອະລັງການແຮງ ແບບນີ້ໄດ້ໄປ ສຸດຍອດເລີຍເນາະ ພີ່ນ້ອງ. ນັກຮົບ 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 ເຂົ້າໄປໃນໄດ້ບໍ່? ເປັນຈັ່ງໃດ? ດຽວໄປໃດ? ດຽວແບບທາງນີ້ ຕົງໆໄປ ມອງໄປທາງນັ້ນ ອັນນີ້ເປັນຈຸດໜຶ່ງນີ້ມຸມ ໜັກໆ ຈະເປັນປືນໃຫຍ່. ນີ້ກໍປືນໃຫຍ່ທີ່ວ່າເຂົາເຈົ້າ ໂອ້ ຂະໜາດທະຫານ. ໂອ້ ທະຫານ ໄປ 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 ໄປຫາທະຫານ. ດຽວໆ ລົດກ່ອນ ລົດກ່ອນ. ໂອ້ຍ ຈະ ໂດຍ ໂດຍ. ມື້ນີ້ມີຂະບວນສະເດັດ ບໍ່? ນີ້ເນາະ ພໍ່ແມ່ພີ່ນ້ອງ ປືນໃຫຍ່ ປືນໃຫຍ່. ນີ້ປືນທີ່ວ່າເຂົາໃຊ້ 100 ປີ. ໂອ້ ເຂົາໃຊ້ແບບເຮັດສົງຄາມ ເຂົາໃຊ້ເຮັດສົງຄາມ. ຕອນນີ້ກໍມີທະຫານເຂົາເຈົ້າຢືນຢັນແຖວ ແບບເຄົາລົບ ຢືນຕົງເຄົາລົບ. ປາດ ພໍ່ແມ່ພີ່ນ້ອງ ຕື່ນເຕັ້ນແຮງເນາະ ປືນໃຫຍ່ ແລ້ວກໍເຮືອນຫຼັງໃຫຍ່ແຮງ. ໂອ້ ຕາຍ ບໍ່ຄິດບໍ່ຝັນວ່າຊິມີໂອກາດໄດ້ມາເຫັນສິ່ງນີ້ກັບຫູກັບຕາ. ນີ້ເນາະ ນ້ອງຈັນໄດ້ເຫັນທະຫານໄທຄັ້ງແລກ ນ້ອງຈັນໄດ້ເຫັນທະຫານປະເທດໄທ. ເປັນຈັ່ງໃດ ຊຸດຂອງເຂົາເຈົ້ານີ້ສຸດຍອດບໍ່? ແມ່ນເນາະ ສຸດຍອດ ແລ້ວເຂົາເຈົ້າກໍເປັນລະບຽບແຮງ. ມື້ນີ້ມີສະເດັດ. ໂອ້ ຈະມີແຫ່ມາບໍ່? ຫຼາຍບໍ່? ຫຼາຍບໍ່? ໂອ້ ຄ່ຳໆ ໂອ້ 6 ໂມງບໍ່? ໂອ້ ປືນໃຫຍ່ ປືນທີ່ວ່າເຂົາເຈົ້າໃຊ້ແບບ ປືນອະດີບໍ່ນີ້? ໃຊ້ລົບ. ແມ່ນ. ອັນນີ້ຄືກະຊວງກະລາໂຫມ. ອອກຮູ້ ຊິອອກທາງໃດຮູ້? ໃສ່ຮູ້ ປືນນີ້ ມີຊື່ແຕ່ລະປືນເດ້. ໂອ້ ແຕ່ວ່າເຮົາເຂົ້າໄປບໍ່ໄດ້ເດ້ເນາະ. ບໍ່ໄດ້. ໂອ້ ແຕ່ຕາ ນີ້ແຫຼະຄືປືນໃຫຍ່ເພິ່ນໃຊ້ກັບຂ້າສຶກເນາະ ໂບເນາະ. ນ້ອງຈັນຢາກຮູ້ວ່າເຂົາເຈົ້າຢືນຕົງແບບນັ້ນ ແບບບໍ່ຂະຫຍັບ ເຂົາຖືກລົງໂທດບໍ່ ຫຼືວ່າເປັນ ລະບຽບວິໄນຂອງ ລະບຽບຂອງເຂົາເນາະ. ໂອ້ ເປັນການຝຶກຝົນມາ ນ້ອງຈັນ. ຕາຍ ສຸດຍອດເລີຍ. ທຳມະດາຊິເຮັດໄດ້ເດ້ ຕ້ອງຝຶກຝົນມາເວລາຫຼາຍປີ. ສຸດຍອດເລີຍ. ແຕ່ລະເພິ່ນເດ້ເປັນທະຫານຮັກສາພະອົງເດ້. ແລ້ວກໍຊຸດຂອງເຂົາເຈົ້ານະ ໂອ້ ແຕ່ເບິ່ງຊຸດກໍເປັນຕາຢ້ານເນາະ ໜ້າເກງຂາມເນາະ. ຖາມວ່າຢ້ານບໍ່ນີ້ ກໍຢ້ານແດ່ບໍ່ຢ້ານແດ່ເນາະ ເພາະວ່າມັກ ຖ້າ ບໍ່ແມ່ນວ່າມັກທະຫານນະພໍ່ແມ່ພີ່ນ້ອງ ຖ້າເກີດວ່າຄອບຄົວເກີດມາມີພ້ອມ ກໍຢາກເປັນທະຫານເນາະ ເພາະວ່າມັກຊຸດທະຫານເນາະ. ມັກແລ້ວກໍຊື່ນຊົມ. ແມ່ນ ຊື່ນຊົມ ແມ່ນ. ທະຫານນີ້ຄືເຂົາມີລະບຽບ. ໂອ້ຍ ສຸດຍອດເລີຍ. ເປັນທະຫານນີ້ເຮົາສາມາດຝາກຊີວິດໄດ້. ແມ່ນ ນີ້ແຫຼະ ເຂົາເຫັນບໍ່ ເຂົາວ່າເອີ້ນວ່າດ້ວງຂອງຊາດເນາະ ກໍນີ້ແຫຼະ ເລືອດຂອງຊາດ. ສຸດຍອດເລີຍ. ນ້ອງຈະມອງຜ່ານທາງຫຼັງບໍ່ໄດ້ເດ້. ບໍ່ໄດ້. ນີ້ຄືກະຊວງກະລາໂຫມ. ໃສ? ນີ້ຄືກະຊວງກະລາໂຫມ. ບໍ່? ຈຸດທີ່ລັດຖະມົນຕີກະຊວງກະລາໂຫມທີ່ຢູ່ຕົງນີ້ແຫຼະ. ໂອ້ ໃຫຍ່ແຮງ ແລ້ວກໍງາມແຮງ ດີໃຈແຮງທີ່ໄດ້ມາເຫັນ. ຖ້າວ່າເຂົາເຈົ້າເພິ່ນ ຖ້າວ່າເພິ່ນຢູ່ນີ້ ເພິ່ນຄືຊິຍ່າງບໍ່ກຸ້ມເນາະ. ທີ່ລັດຖະມົນຕີເພິ່ນນະ ເພິ່ນຢຸດທຳການເສົາອາທິດ. ໂອ້. ໃນເທິງນີ້ກໍຄືຊິຂີ່ລົດເອົາແຫຼະ ເພາະວ່າຍ່າງນີ້ຄືຊິບໍ່ໄດ້ດອກ. ແມ່ນ ແມ່ນ. ໂອ້ ໃນນີ້ຍັງວ່າຂີ່ລົດ ຕາຍ ຂະໜາດເລີຍ. ໄປສານຫຼັກເມືອງກັນ. ໄປ. ເດີນໄປຂ້າງໜ້າເລີຍ ໄປນ້ອງເດຍ. ເຂົາປິດແລ້ວ ເຮົາຍ່າງໄປທາງພຸ້ນບໍ່ໄດ້. ທະຫານປ່ຽນເວນໄດ້ມື້ນີ້ ກໍຖືວ່າຜິດຫວັງນະ ກໍຊິໄປທາງອື່ນຕໍ່ໄປເບິ່ງ. ທະຫານເປັນລະບຽບແຮງ.